ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການຄູນໃນໂປຣແກຣມ Microsoft Excel ນະ. ໂຕນີ້ເຊັ່ນດຽວກັນ, ເຮົາກໍຄິດວ່າຫຼາຍຄົນອາດຈະຊ່ຽວຊານແລ້ວເນາະ, ແຕ່ເພື່ອຜູ້ທີ່ຍັງບໍ່ທັນເຂົ້າໃຈເລິກນະ, ເຮົາຢາກອະທິບາຍເພີ່ມຕື່ມນະ. ຢູ່ໃນນີ້ຂ້າພະເຈົ້າຍົກຕົວຢ່າງຕາຕະລາງການຊື້ອຸປະກອນການຮຽນນະ. ຕົວນີ້ຈະມີຊື່ອຸປະກອນນະ, ແລ້ວກໍຈະມີຈຳນວນ, ແລ້ວກໍຈະມີລາຄາຕໍ່ອັນນະ. ອັນນີ້ເຮົາຢາກໄດ້ລາຄາປຶ້ມຂຽນແປດຫົວນະ, ໂດຍທີ່ເຮົາຮູ້ຫົວລະ 3000 ກີບນະ, ເຮົາກໍຈະເອົາເທົ່າກັບ ຕົວນີ້ເຮົາເຊັ່ນດຽວກັນເນາະ, ຄືເມື່ອກີ້ເຮົາກໍສາມາດເປີດວົງເລັບໄດ້ ແປດຄູນ ເຮົານຳໃຊ້ເຄື່ອງໝາຍດອກຈັນນະ, ໃຫ້ຫ້ອງລາຄາ ແລ້ວອັດວົງເລັບ Enter ກໍອອກ 24000 ເນາະ, ສາມແປດ 24 ຫຼືເຮົາບໍ່ຕ້ອງການໃສ່ວົງເລັບກໍໄດ້ເນາະ, ເຮົາຈະເລືອກເອົາຫ້ອງຈຳນວນ ຄູນໃຫ້ລາຄາ Enter ເລີຍ ກໍອອກມາເຊັ່ນດຽວກັນເນາະ. ນອກເໜືອຈາກນີ້ ເຮົາຍັງສາມາດຂຽນຕົວເລກເອົາເລີຍເນາະ, ຍັງສາມາດຂຽນຕົວເລກເອົາເລີຍ, ຢ່າງເຊັ່ນ ເຮົາຈະໄດ້ແປດຄູນນະ ລາຄາ 3000 ແລ້ວກໍຄູນ 3000 ແລ້ວກົດ Enter ປຶບ ກໍໄດ້ 24000 ເນາະ, ຈະໄດ້ 24000. ນີ້ເຮົາກໍຈະໄດ້ແບບນີ້ເລີຍນະ. ເພາະສະນັ້ນ ໝາຍຄວາມວ່າການຄູນນະ, ການຄູນກໍຈະສະແດງໃຫ້ເຫັນວ່າເຮົາສາມາດໄປນຳໃຊ້ຕໍ່ຍອດໃນການຄິດໄລ່ ຄືເໝືອນກັນກັບຈັກຄິດໄລ່ໄດ້ເນາະ, ເໝືອນກັນກັບຈັກຄິດໄລ່ໄດ້. ນີ້ຂ້າພະເຈົ້າຈະຍົກຕົວຢ່າງເນາະ, ສູດທີ່ເຮົາໃຊ້ການຄິດໄລ່ມາ, ນີ້ກໍເຮົາຂຽນເປັນຕົວເລກເລີຍນະ, ເຮົາຈະຂຽນເປັນຕົວເລກເລີຍຢູ່ນີ້. ແລະ ນອກເໜືອຈາກນີ້ ຖ້າເຮົາຕ້ອງການ copy ເຮົາກໍສາມາດ copy ໄດ້ເລີຍເນາະ, copy ໄດ້ເລີຍ, ດຶງລົງມາເລີຍເນາະ. ກໍຈະເປັນຜົນຄູນທີ່ເຮົາໄດ້ມາ. ນອກຈາກນີ້ ຢູ່ໃນຕົວຢ່າງນີ້ນະ ມາເບິ່ງມີສອງອຸປະກອນ ກໍຄືປຶ້ມຂຽນ ແລະ ບັນທັດ, ເຮົາໃສ່ລາຄາຄືກັນນະ, ລາຄານີ້ 3000 ກີບຄືກັນ. ແລະ ສົມມຸດວ່າເຮົາຕ້ອງການຄິດໄລ່ວ່າ ຂ້າພະເຈົ້າຈະຍົກຕົວຢ່າງເນາະ ເພື່ອໃຫ້ເຫັນວ່າການພົວພັນລະຫວ່າງການຄູນ ແລະ ການບວກເນາະ. ສົມມຸດວ່າຂ້າພະເຈົ້າຕົວຢ່າງວ່າ ທ້າວຄຳໄດ້ຊື້ປຶ້ມຂຽນສາມຫົວ ແລະ ບັນທັດສີ່ອັນນະ, ລາຄາຕົວນີ້ແມ່ນລາຄາຕາມຕາລາງຂ້າງເທິງ. ນີ້ ຂ້າພະເຈົ້າຈະຍົກຕົວຢ່າງວ່າ ສົມມຸດເຮົາຕ້ອງການຄິດໄລ່ຕົວນີ້ເນາະ ໂດຍທີ່ເຮົານຳໃຊ້ ເອີ້ນວ່ານຳໃຊ້ Excel ນີ້ຄິດໄລ່, ຈະຄິດໄລ່ແນວໃດ? ເຮົາຮູ້ແລ້ວວ່າປັດຈຸບັນນີ້ ເຮົາຈະເຫັນຢູ່ນີ້ແມ່ນ ເຮົາຈະຮູ້ວ່າທັງສອງຢ່າງນີ້ນະ, ທັງສອງຢ່າງນີ້ລາຄາເທົ່າກັນຄື 3000 ກີບນະ. ເຮົາກໍສາມາດຄິດໄລ່ໄດ້ດ້ວຍຫຼາຍວິທີ, ວິທີທີໜຶ່ງກໍຄືເຮົາຈະເອົາສາມຫົວນີ້ຄູນໃຫ້ 3000 ກ່ອນ ແລ້ວຈຶ່ງບວກໃຫ້ຫຍັງ? ສີ່ຄູນໃຫ້ 3000 ກໍໄດ້ເນາະ. ອັນນີ້ໃນທາງການແກ້ຄະນິດສາດ. ນີ້ເຮົາຈະຍົກເປັນຕົວຢ່າງເລີຍເນາະ. ວິທີທີໜຶ່ງ ຂ້າພະເຈົ້າຈະເອົາຫຍັງ? ປັດຈຸບັນເຮົາມີແລ້ວ ອັນວ່າລາຄາ 3000 ກີບນະ. ຂ້າພະເຈົ້າສາມາດເຮັດເທົ່າກັບ ຈະໄດ້ເທົ່າກັບນະ ເທົ່າກັບ ອັນນີ້ວິທີທີໜຶ່ງ ເທົ່າຫົວຂໍ້ນີ້ ຖືວ່າເຮົາໃຫ້ທ້າວຄຳໄດ້ຊື້ປຶ້ມຂຽນສາມຫົວ ແລະ ບັນທັດສີ່ອັນເນາະ. ລາຄາແມ່ນຕາມຕາຕະລາງຂ້າງເທິງນີ້ ກໍຄືລາຄາແມ່ນປຶ້ມ 3000 ແລະ ບັນທັດ 3000 ໝາຍຄວາມວ່າຢູ່ນີ້ລາຄາເທົ່າກັນນະ. ຕົວນີ້ເຮົາກໍສາມາດຄິດໄລ່ໄດ້ຫຼາຍວິທີນະ. ທີ່ຈິງນະ ມາຖາມວ່າມັນຍາກບໍ່? ບໍ່ຍາກນະ, ມັນເປັນເລກປະຖົມ, ແຕ່ວ່າເຮົາຢາກມາຍົກຕົວຢ່າງຢູ່ໃນການນຳໃຊ້ການຄິດໄລ່ຢູ່ໃນ Excel ເນາະ. ໜຶ່ງ ເຮົາກໍສາມາດຄິດໄລ່ໄດ້ ຢ່າງເຊັ່ນ ເຮົາກໍເອົາເທົ່າກັບເນາະ ສາມຄູນໃຫ້ ນີ້ລາຄາ 3000 ເຮົາມີຢູ່ນີ້ແລ້ວ ເຮົາຄລິກເອົາຫ້ອງນີ້ເລີຍເນາະ ບວກສີ່ ແມ່ນບໍ່ ຄູນຕົວນີ້ນະ ບັນທັດກັບລາຄາ 3000 ເນາະ. ເຮົາເລືອກແບບນີ້ຍ້ອນຫຍັງ? ຍ້ອນວ່າຖ້າວ່າກໍລະນີລາຄາມັນຕ່າງກັນ ເຮົາກໍສາມາດຄິດໄລ່ດ້ວຍວິທີນີ້ເຊັ່ນກັນເນາະ ໂດຍທີ່ເລືອກເອົາຫ້ອງຕົວນີ້. ອັນນີ້ຄືອີກວິທີໜຶ່ງ. ແລ້ວນອກຈາກນີ້ ເຮົາກໍສາມາດຂຽນຕົວເລກເອົາເລີຍໄດ້ເນາະ. ອັນນີ້ຂ້າພະເຈົ້າຍົກຕົວຢ່າງສູດມາເນາະ ເອົາສູດອອກມາໃຫ້ເບິ່ງ ແລະ ເຮົາສາມາດຂຽນດ້ວຍຕົວເລກຈັ່ງຊີ້ເນາະ ສາມຄູນໃຫ້ລາຄາ 3000 ແລ້ວກໍຄູນ 3000 ບວກສີ່ຄູນໃຫ້ 3000 ເອັນເຕີປຶບ ຄຳຕອບກໍອອກມາ 21000 ເນາະ ຄຳຕອບກໍຍັງອອກມາ 21000 ຄືກັນເນາະ. ແລ້ວນອກຈາກຕົວນີ້ເດ ນອກຈາກຕົວນີ້ເຮົາຍັງມີວິທີຫຍັງອີກບໍ່? ມີນະ. ເນື່ອງຈາກວ່າຫຍັງ? ເນື່ອງຈາກວ່າທັງສອງອຸປະກອນນີ້ລາຄາເທົ່າກັນ ເພາະສະນັ້ນຂ້າພະເຈົ້າຈະເຮັດເທົ່າກັບ ທັງສອງອຸປະກອນລາຄາຄືກັນ ກໍໝາຍຄວາມວ່າເຮົາສາມາດບວກສອງອຸປະກອນເຂົ້າແລ້ວຄູນກັບລາຄານະ ລາຄາ 3000. ຂ້າພະເຈົ້າຈະເປີດວົງເລັບນະ ສາມບວກສີ່ ອັດວົງເລັບ ຄູນໃຫ້ 3000 ນະ ເອັນເຕີນະ ຄຳຕອບກໍຍັງອອກ 21000 ກີບນະ. ໝາຍຄວາມວ່ານີ້ຂ້າພະເຈົ້າຈະຊີ້ໃຫ້ເຫັນວ່າ ໃນການຄິດໄລ່ Excel ນະ ມັນຈະຄື Excel ມັນຈະຄືກັນກັບເຮົາໃຊ້ຈັກຄິດໄລ່ທົ່ວໄປຄິດໄລ່ເລີຍນະ. ຖ້າວ່າມີວົງເລັບ ມັນກໍຈະຄຳນວນຢູ່ໃນວົງເລັບສາກ່ອນນະ. ແຕ່ຖ້າບໍ່ມີວົງເລັບ ຖ້າມັນເປັນຈັ່ງຊີ້ ມີບວກຄູນນຳ ຫຼັກການຄູນເຮົາກໍຕ້ອງຫຍັງ? ຕ້ອງຄິດໄລ່ຄູນກ່ອນ ແລ້ວຈຶ່ງມາບວກນະ. ໃນ Excel ກໍຄືກັນເລີຍເນາະ. ເພາະສະນັ້ນນີ້ ຂ້າພະເຈົ້າກໍເລີຍຄິດວ່າ ບາງຄົນອາດຈະຮູ້ແຕ່ວິທີວ່າ ເອົາເຊວນີ້ຄູນເຊວນັ້ນ ແລ້ວຜົນອອກຈະອອກມາ. ແຕ່ໃນທີ່ຈິງແລ້ວ ເຮົາສາມາດຄິດໄລ່ ຫຼືວ່ານຳໃຊ້ໄດ້ຫຼາຍວິທີກວ່ານັ້ນເນາະ. ຂ້າພະເຈົ້າຫວັງວ່າບັນດາທ່ານຈະນຳເອົາຄວາມຮູ້ນ້ອຍໆຕົວນີ້ນະ ໄປນຳໃຊ້ເຂົ້າໃນການຄິດໄລ່ຕົວຈິງຂອງບັນດາທ່ານ. ເຈົ້າ ຖ້າຫາກທ່ານໃດທີ່ເຫັນວ່າມີຜົນປະໂຫຍດ ກະຊ່ວຍກົດໄລກົດແຊໃຫ້ຂ້າພະເຈົ້າດ້ວຍ. ເຈົ້າ ຂໍຂອບໃຈ.